ສະບາຍດີທ່ານຜູ້ຊົມ. ເຈົ້າໜ້າທີ່ທຳລາຍຜັກນຳເຂົ້າຜິດກົດໝາຍ ຫຼັງການກວດພົບສານເຄມີເກີນມາດຕະຖານທີ່ອັນຕະລາຍຕໍ່ຜູ້ບໍລິໂພກ. ໃນຕອນບ່າຍວັນທີ 14 ພະຈິກ 2025 ພະແນກກະສິກຳ ແລະ ສິ່ງແວດລ້ອມແຂວງຄຳມ່ວນ ຮ່ວມກັບເຈົ້າໜ້າທີ່ ປກສ ແລະ ພາກອຸດສາຫະກຳການຄ້າ ໄດ້ຈັດພິທີທຳລາຍຜັກນຳເຂົ້າຜິດກົດໝາຍ. ເຈົ້າໜ້າທີ່ໄດ້ທຳລາຍພືດຜັກ 350 ກິໂລ ປະກອບມີຜັກກາດຂາວ ແລະ ຜັກກະຫຼ່ຳປີ ມູນຄ່າລວມ 3,500,000 ກີບ ຂອງນາງ ຍຸງ ແມ່ຄ້າຊາວຫວຽດນາມ ຜູ້ກ່ຽວຈະນຳເຂົ້າມາຂາຍໃນຕະຫຼາດຫຼັກ 3 ແຕ່ເຈົ້າໜ້າທີ່ໄດ້ກວດພົບກ່ອນ ແລະ ພົບວ່າສິນຄ້າແມ່ນນຳເຂົ້າບໍ່ຖືກຕ້ອງຕາມລະບຽບ ແລະ ມີສານເຄມີເກີນຄ່າຈາກມາດຕະຖານຄວາມປອດໄພ ຈຶ່ງໄດ້ຍຶດໄວ້ເປັນຫຼັກຖານ ແລະ ດຳເນີນການສືບສວນຕໍ່. ຜູ້ກ່ຽວໄດ້ສາລະພາບວ່າ ນຳຜັກເຂົ້າຜ່ານດ່ານສາກົນນ້ຳເພົາ ແຂວງບໍລິຄຳໄຊ ແລະ ເຈົ້າໜ້າທີ່ໄດ້ຍຶດຂອງກາງ ແລະ ທຳລາຍຕາມກົດໝາຍ ພ້ອມທັງຕັກເຕືອນຜູ້ກ່ຽວໃຫ້ປະຕິບັດຕາມກົດໝາຍ ກ່ອນການນຳເຂົ້າໃນຄັ້ງຕໍ່ໄປ ເພື່ອປົກປ້ອງຄວາມປອດໄພຂອງຜູ້ບໍລິໂພກ.